ລູກນ້ອງອ້ວກ ອວຍໜ້າມາທາງພີ້ ຖ່າຍຮູບ. ມາທຳບຸນພີ່ນ້ອງ ທາງຝັ່ງລາວເຮົາຢູ່ບ້ານນາເຕີຍ. ພີ່ນ້ອງເອີຍ ປະຊາຊົນເພິ່ນມາໃສ່ບາດ ຂໍອະນຸຍາດຍ່າງທາງເລນກາງເດີ. ຜູ້ສາວຜົວຮ້າຍ ໂສດຄ່ະ. ຄືແທ້ ຄືແທ້ ສອງສາມເຂີນ. ອີ່ຫຍັງເກາະ ອັນນີ້ເພິ່ນເອີ້ນວ່າ ແປະ ແປະເຂົ້າບູຊາ. ເອີ ແປະເຂົ້າບູຊາເນາະ ແປະເຂົ້າບູຊາ. ສາ ມາ ມາ ງາມຢູ່ດອກນີ້ກ້ອງນະ. ເຈົ້າ ສະບາຍດີ ພົບກັບບ່າວນ້ອຍບ້ານນາ. ສະຫວັດດີເດີພີ່ນ້ອງ ທັງຝັ່ງໄທ ທັງລາວ ທັງສອງຟາກຝັ່ງຂອງແມ່ນ້ຳຂອງ. ມື້ນີ້ບ່າວນ້ອຍບ້ານນາກະລົງໃສ່ບາດທຳບຸນຢູ່ບ້ານເກີດເມືອງນອນເດີພີ່ນ້ອງ. ໄປເບິ່ງວິຖີຊີວິດ ຫຼືວ່າວັດທະນະທຳຮີດຄອງປະເພນີຂອງສາສະໜາພຸດເຮົາ ກໍຄືການລົງຕັກບາດ ໃສ່ບາດ ເຮັດບຸນທຳບຸນຫັ້ນແຫຼະ ຢູ່ໃນວັດໃນວາ ເຂົ້າວັດຟັງທຳ ເພິ່ນວ່າ ຕາມສາສະໜາພຸດເດີ ຕາມຄວາມເຊື່ອ. ເອົ້າ ຕອນນີ້ກະເປັນເວລາທີ່ສວຍໆແດ່ໜ້ອຍໜຶ່ງເນາະ ຊາວບ້ານເພິ່ນກຳລັງຫຼັ່ງລົງໄປ. ວັດກະຊິຢູ່ແຖວຊົນໆບ້ານເນາະ ທາງນັ້ນກະຊິເປັນໝູ່ບ້ານ ກະຊິເຫັນພີ່ນ້ອງກຳລັງຍ່າງຫຼັ່ງໄຫຼລົງມາເນາະ. ໄປກັນເລີຍ. ເຮົາກະຊິໄດ້ຍິນສຽງໂທລະໂຄ່ງເນາະ ຫຼືວ່າປາກເລີແຊກເຂົ້າມາເດີ. ກະເປັນສຽງທີ່ທາງອັນຄູບາອາຈານເພິ່ນໃຫ້ພອນເນາະ ຜູ້ທີ່ເຮັດບຸນທຳບຸນຫັ້ນນະ. ອັນນີ້ກະມາຟັງກັນໄປເລີຍ ແບບສົດໆໄປເລີຍ. ໄປ ເຂົ້າໄປບໍລິເວນວັດກ່ອນ. ຄືພໍ່ແມ່ຂອງເຮົາ ທີ່ເອົາພູຜາສັງເກຍໂຈມພາຍ ນີ້ກໍຊິເປັນຫໍກອງເນາະ ຊິເປັນຫໍກອງ. ເຮົາມາເຮົາກໍຕ້ອງຫາບ່ອນນັ່ງກ່ອນ. ມອງດ້ານຕອນຫຼຽວເຫັນຂອງເພິ່ນສ້າງໄວ້ ກໍຢາກຍື່ນໃຫ້ເພິ່ນໄປ. ບາດນີ້ເຮົາກໍໄດ້ຕົກແຕ່ງທຳທານ ອຸທິດບຸນກຸສົນໃຫ້ຮອດບິດາມານດາຂ້າ ສາທຸເດີ. ຂໍໃຫ້ເທວະດາພ້ອມທໍລະນີນຳສົ່ງແດ່ເດີ. ຖ້າຜູ້ໃດອຸທິດໃຫ້ພໍ່ໃຫ້ແມ່ເນາະ ຜູ້ຂ້າສາທຸກໍຍົກໄປເຂົ້າເທົ້າໄປຫົວນຳເນາະ. ຕໍ່ມານີ້ນະ ກໍສາທຸອະນຸໂມທະນານຳເດີນາງເດີ. ເຈົ້າກໍເປັນແມ່ຄ້າຊື້ຈ່າຍຂາຍຂອງ ເພິ່ນວ່າໃຫ້ເຈົ້າລວຍເງິນທອງໄປຕ້ອງມາເຕົ້າ. ສາທຸເດີ ຂໍໃຫ້ບຸນກຸສົນເຈົ້າທານໄປໃຫ້ໝັ້ນຄົງເດີນາງເດີ. ນາງຄືຂ້າວດອນເນາະ. ຕໍ່ມານີ້ກໍຄືປ້າສົມ ຊາວບ້ານເພິ່ນກໍຊິເອົາຂອງກິນເນາະ ຫຼືວ່າກັບເຂົ້າມາໂຮມກັນ ກ່ອນຊິໄປຖວາຍໃຫ້ຄູ ທາງອັນຍາຄູເນາະ. ຖ້າສຳລັບເປັນຂອງກິນສຸກເນາະ ເພິ່ນກໍຊິເອົາໄປໂຮມກັນ. ຖ້າເປັນຂະໜົມນົມເນີຍລໍໃສ່ບາດອີກເທື່ອໜຶ່ງ. ຄືຍັງບໍ່ທັນເຫັນເນາະ ເປັນຂາຍຫວານ ເບິ່ງຄືນນີ້ຄືບໍ່ເຫັນ. ຍັງບໍ່ໄດ້ຕັດຕໍ່ລົງ ເຮົາຕ້ອງມາຕັດຕໍ່ອີກ. ດຽວມື້ແລງໜ້າຈະຕັດຕໍ່ແລ້ວ. ໃຫ້ພາກັນທຳບຸນທຳບຸນໄວ້ແໜ້ນໆນີ້ເດີ ພີ່ນ້ອງເຮົາເນາະ. ຜູ້ຂ້າກໍໄດ້ພາໂຕລູກ ພວກອະນຸໂຕລະ ລອຍໄປຕາມກະແສຂອງ ສຳລັບບາດແລ້ວເພິ່ນຊິເອົາມາ ສຳລັບບາດເພິ່ນຊິມາລໍໄວ້ໃຫ້ຊາວບ້ານມາຕັກອີກເນາະ. ຫຼັງຈາກອັນຍາຄູເພິ່ນສັນ ຫຼືວ່າແລ້ວຈາກການສັນ. ອັນນີ້ກໍຊິເປັນກຸຕິເນາະ ຊາວບ້ານເພິ່ນກໍຊິມານັ່ງລໍໃສ່ບາດ. ງາມຢູ່ເດີກຸຕິ. ວັດບ້ານນາເຕີຍ ເມືອງຈຳພອນ ແຂວງສະຫວັນນະເຂດ ເພິ່ນສ້າງແລ້ວປະມານ 2 ປີນີ້ແຫຼະເນາະ 2-3 ປີນີ້ ງາມໆໆ ສ້າງແລ້ວໃໝ່ໆ ງາມ. ສ່ວນຫຼັງນັ້ນແມ່ນເພິ່ນຕໍ່ເຕີມຫຼັງຄາຫວ່າງປີກາຍນີ້ເນາະ ກໍແລ້ວແຫຼະ ກໍສວຍງາມຄືກັນ. ອັນນີ້ກໍຈະເປັນໂບດ ໂບດກໍເພິ່ນສ້າງມາຕັ້ງແຕ່ສະໄໝໃດແລ້ວ ເກີດມາກໍຈົນເຫັນແຫຼະເນາະ ຫຼາຍສິບປີລະ. ຈ້ະ ໃຫ້ເບິ່ງປະຊາຊົນບ້ານນາເຕີຍກຳລັງລໍໃສ່ບາດ. ຍິ້ມງາມໆເດີ ຍິ້ມງາມໆ. ອັນນີ້ຄືປະຊາຊົນພໍ່ແມ່ເພິ່ນລໍຕັກບາດເນາະ ຍາມມື້ເຊົ້າ. ຕໍ່ມານີ້ກໍຄືນາງດວງເດີ ກໍໄດ້ໜ້ອຍກໍໄດ້. ບັນຍາກາດຍາມມື້ເຊົ້າຕັກບາດຢູ່ທາງ ສປປ ລາວ ແມ່ຜູ້ສາວເພິ່ນຢາກເຂົ້າກ້ອງຢູ່. ຊິພາເລາະໄປອີກໂຊນເນາະ ຄົນກຳລັງຫຼັ່ງລົງມາ. ມາໄດ້ຈັກມື້ແລ້ວ? 2 ອາທິດ. ຢູ່ຫຼິ້ນບຸນເລີຍບໍ່? ແລ້ວ ກັບຊຸມນັ້ນກໍມານຳຫຼັງ. ໂອ້ ມາບອຍກັບຫອຍ. ວ່າຢູ່ຕອນນັ້ນຄືເຫັນລົງມາໃສ່ບາດເນາະ. 2 ອາທິດແລ້ວ. ກະຊິມີທັງເຮັດງານ ເພິ່ນກະເຮັດງານຢູ່ທາງກຸງເທບແຫຼະ. ມື້ນີ້ເປັນວັນສິນ ໃຜກໍລົງມາໃສ່ບາດ ກໍມາເຈີກັນ ມາບ້ານເນາະ. ໄປປູສາດນັ່ງກ່ອນ. ເຮົາກໍຊິເອົາສາດຢູ່ໃນວັດນີ້ເນາະ ໄປປູນັ່ງລໍໃສ່ບາດ ເພາະວ່າບາດເພິ່ນລຽງໄວ້ຢູ່. ແຕ່ລະຄົນຫຼັງຈາກເອົາກັບເຂົ້າ. ໃນມວຍ ເປັນໃດວັດຢູ່ລາວ ມ່ວນບໍ່? ຂອງມື້ນີ້ບ່າວນ້ອຍບ້ານນາພາມາເບິ່ງ ຮັບຟັງຮັບຊົມບັນຍາກາດການຕັກບາດເນາະ ການໃສ່ບາດລົງທຳບຸນຢູ່ທາງ ສປປ ລາວເຮົາ ທີ່ວັດສົມສະອາດ ບ້ານນາເຕີຍ ເມືອງຈຳພອນ ແຂວງສະຫວັນນະເຂດ. ໄປເບິ່ງໄປຊົມກັນເລີຍ ພີ່ນ້ອງກຳລັງຫຼັ່ງໄຫຼລົງມາ ປະຊາຊົນມາຕັກບາດເນາະ. ບ້ານກໍເປັນບ້ານໃຫຍ່ຫຼາຍອີ່ຫຼີ ປ້າ ຕໍ່ແຖວກັນເນາະ. ເອົາ ໃສ່ບາດກະທັງຍາຄູ ທັງອັນຄູບາເພິ່ນກໍຊິເທດໃຫ້ພອນເນາະ ທາງປະຊາຊົນເພິ່ນກໍຊິຕໍ່ແຖວກັນໃສ່ໄປ ລຽງເປັນສອງແຖວເນາະ ເປັນລະບຽບ ເປັນລະບຽບຮຽບຮ້ອຍ ຫຼາຍໆ. ມື້ນີ້ຄົນລົງມາໃສ່ບາດເນາະ ພີ່ນ້ອງເພິ່ນລົງມາຕັກບາດຫຼາຍ ວັນສິນ ວັນພະແຫຼະ ວັນສິນດັບ. ໃຫ້ທານແດ່ ເພິ່ນຊິຕໍ່ແຖວກັນເນາະ ເພາະວ່າບາດເພິ່ນຊິເອົາມາ ຜູ້ເພິ່ນຊິມາວາງໄວ້ ແລະ ໃຫ້ຕໍ່ແຖວມາໃສ່ແລ້ວເນາະ ເພື່ອຄວາມເປັນລະບຽບນະ. ສະຫວັນ ນີ້ເສືອແດງ. ບາດຊິມີຢູ່ເກົ້າບາດເນາະ ລວມທັງເບິດ. ຕັກບາດທຳບຸນພີ່ນ້ອງເອີຍ. ຍາວເນາະ ວ່າແຖວຍາວອີ່ຫຼີ ແຖວຍາວເນາະພີ່ນ້ອງ ທາງຝັ່ງລາວເຮົາຢູ່ບ້ານນາເຕີຍ ຄົນຫຼາຍອີ່ຫຼີ ຕັກບາດທຳບຸນມື້ວັນສິນໃຫຍ່ ຈົນສຸດເນາະ ຈົນສຸດກຳແພງວັດ ຕໍ່ແຖວກັນຈົນສຸດ ຈົນສຸດເລີຍ ເນ່ຍ ຄົນຫຼາຍ ຫຼາຍ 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 ໂອ້ ປາດ ມາຖ່າຍທາງຫຼັງກັນ ຖ່າຍທາງຫຼັງນີ້ ເລາະມາເດ້ ຊິເລາະອ້ອມໄປໄປຊິ ເຂົາກໍຢູ່ທີ່ຫຼັງດີກວ່າ ໄປຊິຂໍຜ່ານໄປແດ່ເດີ ຜ່ານໄປຊິ ບໍ່ຕໍ່ແຖວດອກ ຂໍຜ່ານທາງ ຂໍທາງແດ່ ປາ ພີ່ນ້ອງເອີຍ ປະຊາຊົນເພິ່ນມາໃສ່ບາດ ຂໍອະນຸຍາດຍ່າງທາງເລນກາງເດີ ຫຼາຍອີ່ຫຼີ ສອງແຖວເລີຍ ສອງແຖວເຕັມຍາວເລີຍ. ເອົ້າ ຜູ້ນີ້ເປັນອັນໃດ ແຖວທີສາມບໍ່ນີ້? ເດີ ແຖວທີສາມ ເອົາປິ່ນໄປຊີ້ຊະເນາະ ໄດ້ທາງຫຼັງເມື່ອກີ້ນີ້. ຂໍອະນຸຍາດຍ່າງເລນກາງກ່ອນພີ່ນ້ອງເອີຍ ເອົາ ຖ່າຍ ໂອ້ຍ ນີ້ ໂອ້ຍ ນີ້ ຄົນດັງເຮົາມັນຕ້ອງຖ່າຍນີ້ວ່າ. ຂອບໃຈຫຼາຍໆ ພາຮັບເບິ່ງ ພາຊົມບັນຍາກາດການໃສ່ບາດທາງ ສປປ ລາວ ເຮົາ ນີ້ນະພີ່ນ້ອງເອີຍ ຂໍອະນຸຍາດລັດຄິວອອກມາທາງນີ້ກ່ອນ. ສາທຸ ສາທຸເນາະ. ການຕັກບາດຢູ່ທາງຝັ່ງລາວເຮົາ ຢູ່ບ້ານນາເຕີຍ ເມືອງຈຳພອນ. ເອົາ ບາດເພິ່ນກໍຊິມີຢູ່ 12 ບາດເນາະ ຂໍໂທດ ຕອນໜ້າເວົ້າວ່າເກົ້າ ມີຢູ່ 12 ບາດ 12 ກໍຢ່າ ຜູ້ນີ້ຄືເວນໃສ່ນີ້ ຂ້ອຍໃສ່ ບາດທຳບຸນພີ່ນ້ອງ ບ້ານນາເຕີຍ ເມືອງຈຳພອນ. ສາທຸ ສາທຸບຸນນຳເນາະ. ອ້າວ ນີ້ເນາະ ຄົນຫຼາຍຕໍ່ແຖວກັນ ພີ່ນ້ອງລົງມາທຳບຸນ ເຮັດບຸນຕັກບາດ. ຕັ້ງແຕ່ເຊົ້າພຸ້ນເນາະ ຈົນດຽວນີ້ກໍຍັງ ແຖວກໍຍັງຍາວຄືເກົ່າ ຍັງບໍ່ສຸດຢູ່ ທາງນີ້ກໍຍັງຕໍ່ ຍາວຄືເກົ່າ ຍັງຍາວ ຍັງຍາວຄືເກົ່າ ຄົນຫຼາຍເນາະ. ທາງນີ້ຍັງບໍ່ທັນໄດ້ລຸກໃສ່ຊ້ຳ ຍັງຕໍ່ຄິວຢູ່ ເພາະວ່າຄິວສຸດຢູ່ກຳແພງເດີພີ່ນ້ອງ ຄາກຳແພງເນາະ ກຳແພງອັນມາຕັນພໍດີ ຈົນໄດ້ມາຕໍ່ຈົນສຸດກຳແພງນີ້ແຫຼະ. ກຸງເທບ ເອົາຖ່າຍໃຫ້ພີ່ໃຫ້ນ້ອງເບິ່ງກ່ອນ ພໍ່ແມ່ປະຊາຊົນເພິ່ນລົງໃສ່ບາດເນາະ ມື້ນີ້ວັນສິນ. ຄືແທ້ ຄືແທ້ ສອງສາມເທື່ອນີ້ ມື້ຄືນນີ້ຄືພາກັນນີ້ ຍັງບໍ່ແລ້ວຢູ່ເນາະ ແຖວຍັງຍາວຢູ່. ອ້າໂທ້ ດື້ນີ້ບໍ່ຊ້ຳ ນີ້ເອົາມັນເຂົ້າແດ່ອີກນີ້ ມັນເຈັບກ້ອງ ຕົວຈິງກໍແລ້ວ ໃຫ້ເບິ່ງຜູ້ສາວ ໃຫ້ເບິ່ງຜູ້ສາວ ຜູ້ສາວອັນໃສ່ບາດ ຜູ້ສາວຜົວ ຜູ້ສາວຜົວຮ້າຍ ໂສດຄ່ະ. ເປັນຫຍັງອັນນີ້? ເປັນຊອງບ້ານນັ້ນແຫຼະ ຊອງບຸນ. ເປັນຫຍັງ? ຄົນຫຼາຍ ຄວນນີ້ເນາະ ຫອມເນາະ ຫຼາຍຄົນ ຫຼັງຈາກເຮົາໃສ່ບາດແລ້ວເນາະ ເຮົາກໍຊິເອົາເຂົ້າອອກໄປແປະຢູ່ຂ້າງນອກ ເອີ້ນຫາເຈົ້າກຳນາຍເວນແມ່ນຫຍັງ ໄປ ໄປ ກັນຍ່າງໄປ. ອ້າວ ສາວແມ່ຮ້າງບໍ່ນີ້? ອັນນີ້ຄືພາກັນເນາະ ໃສ່ບາດແລ້ວກໍອອກມາແປະເນາະ ແປະເຂົ້າ ແປະເຂົ້າ ແປະອີ່ຫຍັງເກາະ ອັນນີ້ເພິ່ນເອີ້ນວ່າ ແປະ ແປະເຂົ້າບູຊາ ແປະເຂົ້າບູຊາເນາະ ແປະເຂົ້າບູຊາ. ສາ ມາ ມາ ງາມຢູ່ດອກນີ້ກ້ອງນະ. ເອົາ ຖ່າຍເອົາຜູ້ແສກຜູ້ສາວກ່ອນ ກໍມາແປະຕິ ຖ່າຍວິດີໂອຢູ່ນີ້ ມາແປະໂລດນະ. ອ້າວ ຮີດ 12 ຄອງ 14 ວັດທະນະທຳເດີພີ່ນ້ອງ ຄວາມສວຍຄວາມງາມຂອງສາສະໜາພຸດ. ມາເບິ່ງຜູ້ແສກຜູ້ສາວເພິ່ນ ຫຼັງຈາກໃສ່ບາດແລ້ວ ເພິ່ນກໍຊິເອົາເຂົ້າມາແປະເນາະ. ແລ້ວເລີຍນະ ແລ້ວບໍ່? ເອົາ ຖ່າຍຮູບກ່ອນ ຖ່າຍຮູບໃຫ້ກ່ອນ. ລູກນັກອວກ ງວຍໜ້າມາທາງພີ້ ຖ່າຍຮູບ ຖ່າຍຮູບກ່ອນເດີ. ຊາວບ້ານກຳລັງຫຼັ່ງອອກແຕ່ວັດເນາະ ຂຶ້ນແລ້ວ ຂຶ້ນແຕ່ວັດແລ້ວ ຫຼາຍອີ່ຫຼີ ເຕັມຢູ່ ໂອ້ ຫຼາຍ ປະຊາຊົນລົງວັດເຕັມສຸດທາງ. ເອົາ ຂອບມຸກຂອບໃຈຫຼາຍໆ.